ສະບາຍດີທຸກຄົນ ມື້ນີ້ຂ້ານ້ອຍກໍຊິເກືອໝູນະ ນີ້ ດື້ນະ ໂອ້ຍ ໝູຂີ້ດື້ເດນະ. ຂ້ານ້ອຍກໍເອົາຫຳປົນກັບບ້ອນເນາະ ບ້ອນເຮົາຕົ້ມ ຕົ້ມໃຫ້ມັນສຸກ ແລະເຮົາກໍສາມາດປົນກັນເນາະ ເພື່ອປະຢັດງົບເນາະ ປະຢັດງົບປະຢັດຫຳນີ້ເນາະ ເຮົາກໍສາມາດເກືອ. ໂອ້ ນີ້ໝູມັກຂະໜາດເດ້ພີ່ນ້ອງ ຍັງບໍ່ລໍຖ້າກິນ ຫາຕົວດຽວນີ້ແຫຼະ ຕົວດຽວ. ມາ ມາກິນເລີຍລະ ມາເລີຍ ມາເລີຍ ນີ້ ເອົາ ມາ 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 ນີ້ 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 ປ້າ ເພິ່ນຢາກອີ່ຫຼີພີ່ນ້ອງ ເຫັນບໍ່? ມື້ເຊົ້ານີ້ຂ້ານ້ອຍບໍ່ໄດ້ເກືອນະ ເພາະວ່າຫຳບໍ່ຫຼາຍເນາະ. ມື້ນີ້ຂ້ອຍກໍຊິໄປສີເຂົາ ຈັກໜ້ອຍຊິໄປສີເຂົາ ອັນນີ້ກໍຊິຈົ່ງໄວ້ຕອນແລງນີ້ນະ. ກິນ ໂອ້ຍ ຄັກອີ່ຫຼີພີ່ນ້ອງ ເພິ່ນຢາກແຮງເລີຍ. ໝູນ້ອຍ ໝູນ້ອຍເນາະ ໝູນ້ອຍ ຢາກໃຫ້ມັນອອກແມ່ແຜ່ລູກເດີ ໃຫ້ໃຫຍ່ໄວໆນີ້ເດີ ໃຫ້ໄດ້ລູກຫຼາຍ ໃຫ້ເປັນພໍ່ພະພອນ. ຖ້າເຈົ້າອອກລູກຫຼາຍ ຂ້ອຍກໍຊິໃຫ້ເຈົ້າກິນຫຳຫຼາຍໆໂລດ. ຂ້ອຍກໍຊິຫາອາຫານໃຫ້ເຈົ້າກິນນະ ກິນໃຫ້ມັນຫຼາຍ ກິນໃຫ້ມັນອີ່ມ. ເຫັນບໍ່? ຢາກອີ່ຫຼີພີ່ນ້ອງ. ໂອ້ຍ ແຊບເດເນາະ. ຢ່າລືມຕິດຕາມຄລິບຕໍ່ໄປເນາະ.